າບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບຊ່ອງນ້ອງເອິນສາວລາວເດີຈ້າ. ສະບາຍດີພີ່ນ້ອງທຸກຜູ້ທຸກຄົນເນາະ, ມື້ນີ້ມາອອມຫອຍຢູ່ເຮືອນສາວຍິງ ຫຼັງຈາກທີ່ມາກ່ຽວເຂົ້າຢູ່ນາສະເອີນ. ແຕ່ນາສະເອີນກໍມີແນວກິນຢູ່ທຸກຄົນ ແຕ່ວ່າບໍ່ຢາກກົບ ບໍ່ຢາກປາ ກໍເລີຍຢາກກິນອອມຫອຍ ກໍເລີຍມາອອມຫອຍເນາະທຸກຄົນ. ຕອນນີ້ກະກຳລັງຊອນສາຍບົວທຸກຄົນ ຊິໄວ້ໃສ່ອອມຫອຍຈ້າ. ສະບາຍດີພີ່ນ້ອງ. ມື້ນີ້ສາວໆຂຶ້ນມາອອມບັກຫອຍຢູ່ເຮືອນສາວຍິງ. ອອມບັກຫອຍ ຄົບທີມ ແລ້ວກໍຂົ້ວນົກ. ຄົບທີມເດີມື້ນີ້ ສາມແມ່ຄົວ. ແມ່ນ ໆ ນີ້ທຸກຄົນ ສາວຍິງ ສາວລິນເພິ່ນກຳລັງປຸງເນາະ ຂົ້ວນົກ. ຄົນອອກ ໆ ໃສ່ແປ້ງນົວ ແລ້ວກໍນ້ຳປາ ແລ້ວກໍມີຫອມບົ່ວເນາະ ຂົ້ວໃສ່ຫອມບົ່ວ ຂົ້ວໃສ່ຫອມບົ່ວນີ້ ໂອ້ ແຊບສຸດຍອດ. ແລ້ວກໍມີຂະໜໍ່ເນາະ ໃສ່ຂະໜໍ່ນຳ. ນີ້ ຕອນນີ້ສາວລິນເພິ່ນກໍໃສ່ສົ້ມແລ້ວ ສົ້ມໝາກຂາມ ສົ້ມໝາກຂາມເດີພີ່ນ້ອງ ບໍ່ມີສົ້ມ ເອົາໝາກຂາມທຸບໃສ່ ແຊບຄືກັນ. ໂອ້ຍ ຫອມເດ້. ນີ້ ອັນນີ້ຄືຫອຍທີ່ສາວຍິງເພິ່ນຕ່ອຍແລ້ວຮຽບຮ້ອຍເນາະ ແລ້ວກໍໃສ່ສົ້ມໝາກຂາມ ແລ້ວກໍມີຜັກຫອມ ຫອມເລີດເນາະ ແລ້ວກໍມີຜັກຂົມນຳ. ນີ້ຄືໝາກຂາມ ປາດໂທ້ ມາເປັນພົ້ວເລີຍ. ແລ້ວກໍມີສາຍບົວເນາະ. ປ້າພີ່ນ້ອງ ສາວລິນນະ ເວລາຊີມອີ່ຫຍັງນະ ມັກຊີມແຕ່ຕັບມັນ. ຄົນມັກຕັບ. ບໍ່ໄດ້ກິນນົກແຕ່ດົນ. ເປັນຈັ່ງໃດ? ແຊບ ອອກຂົມໆ ກິນຕັບມັນນະເດ້ ມັນມີບີມັນນຳ. ຕອນນີ້ສາວຍິງເພິ່ນກະໃສ່ຜັກແລ້ວເນາະ ອອມຫອຍແລ້ວ ຄ້າງໝໍ້ໄວ້. ອັນນີ້ຊິເປັນຜັກຂົມເດີທຸກຄົນ ສ່ວນນີ້ນະຊິເປັນຜັກນາງເລີດ. ນີ້ທຸກຄົນ ປາດ ໄຟລຸກບຶນໆເລີຍ ສາວຍິງເພິ່ນເອົາຟືນໃສ່ ສຸກແລ້ວ ສຸກແລ້ວ ພ້ອມເສີບ ບັດນີ້ສາວຍິງເພິ່ນຫິວເຂົ້າແຮງ. ຊິໃຫ້ສາວລິນເພິ່ນຊີມເດີ. ຮູ້ສຶກຄວາມຮ້ອນພໍສົມຄວນ. ປ້າດ ພີ່ນ້ອງເອີຍ ແຊບ ແຊບ ອອມຫອຍນີ້ນະ ປີນີ້ເຮົາກຳລັງໄດ້ກິນນີ້ເດ້ພີ່ນ້ອງ ອອມຫອຍນີ້. ນີ້ທຸກຄົນ ມາເດີທຸກຄົນ ກິນເຂົ້າເດີ ສາວຍິງເພິ່ນຫິວເຂົ້າແຮງເລີຍ. ປ້າດ ມື້ນີ້ມີອອມຫອຍ ແລ້ວກະຂົ້ວນົກທຸກຄົນ. ມາເດີຈ້າ ກິນເຂົ້າທ່ຽງນຳສາມສາວເດີ. ມາເດີທຸກຄົນ ກິນເຂົ້ານຳສາມສາວເດີ ສາມສາວ ແລ້ວກໍເດັກໆເນາະ. ອອມຫອຍພີ່ນ້ອງ ອອມຫອຍ ອອມຫອຍ ແລ້ວກໍມີຂົ້ວນົກເນາະ. ໝາກຫອຍນີ້ເຂົ້າກັນເລີຍກັບເດັກນ້ອຍ ເຈົ້າມັກ. ມີຂົ້ວນົກ ສົ້ມໆ ສາວລິນເພິ່ນໃສ່ໝາກຂາມສອງໝາກ ໝາກໃຫຍ່ ຈົນຫຼັບຕາ ທັງກິນທັງຫຼັບຕາ. ຂໍໂຕໄປກິນເຂົ້າກັນເດີທຸກຄົນ. ປາດ ມື້ນີ້ກິນເຂົ້າອີ່ມແຊບທຸກຄົນ ກິນອອມຫອຍແລ້ວກະຂົ້ວນົກເນາະ ອີ່ມແຮງໆ. ສາວຍິງເພິ່ນກະອາລົມດີແລ້ວບັດ ຕະກີ້ເພິ່ນບໍ່ປາກບໍ່ຕີງ ແລ້ວເພິ່ນຫິວເຂົ້າແຮງເນາະ. ສາວໆກໍຊິໄດ້ຂໍໂຕຈົບຄລິບໄວ້ພຽງສ່ຳນີ້ເດີທຸກຄົນ ມື້ໜ້າພໍ້ກັນໃໝ່ຈ້າ. ຈັ່ງໃດກໍຢ່າລືມຝາກເປັນກຳລັງໃຈສາມສາວແດ່ເດີ. ຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ. ສຳລັບມື້ນີ້ກັບສະບາຍດີ ແລະ ສະຫວັດດີຈ້າ. ບາຍບາຍ.